ກິນຫຍັງ? ກິນເຂົ້າກັບຖົ່ວແຮ່. ໝາກຖົ່ວແຮ່ເນາະ. ໂອ້ ສາວນຽງທຸກຄົນ ຍັງງາມຄືເກົ່າເນາະ. ມີແຟນແລ້ວບໍ່? ບໍ່ມີ. ບໍ່ມີຄືເກົ່າ. ໂອ້ ຄືວ່າມື້ນີ້ສາວນຽງມີຄົນລົມແລ້ວບໍ່? ບໍ່ມີ. ບໍ່ມີຄືເກົ່າເນາະ. ແມ່ນ. ໂອ້ ຈັກເປີເຊັນລະ? 200. 200% ເລີຍທຸກຄົນ. ຕອນນີ້ບ່າວເພັດກະຊິມາຖ່າຍສາວນຽງກັບນ້ອງສຸກໃຫ້ເບິ່ງ. ອັນນີ້ກະຈະເປັນນ້ອງສຸກເດີ. ສະບາຍດີນ້ອງ. ສະບາຍດີ FC ທຸກຄົນເດີ ຫຼືວ່າ FC ທຸກ ສາວສຸກກະ ແນວມື້ນີ້ເຮົາຈະໄປຖ່າຍ ຕອນນີ້ເຮົາກໍໄປຖ່າຍສາວນຽງຢູ່ເຮືອນນະທຸກຄົນ. ແມ່ນ ຖ່າຍສາວນຽງເນາະ. ແມ່ນ. ສະບາຍດີ. ອັນນີ້ຈະເປັນເຮືອນສາວນຽງທຸກຄົນເບິ່ງ. ບ່າວເພັດກະຊິຂຶ້ນຖ່າຍ. ອັນນີ້ກະເປັນເຮືອນຊານບ້ານຊ່ອງອານຽງເດີ. ໂອ້ຍ ທຸກຍາກທຸກຄົນ. ແຜ່ນນີ້ກະຂາດເບິດແລ້ວ. ເບິ່ງນີ້ທຸກຄົນ ເຮືອນສາວນຽງກະ ໂອ້ຍ ທຸກຍາກນີ້ເບິ່ງ. ອີ່ຫຍັງກະບໍ່ມີເນາະ. ສະບາຍດີສາວນຽງ. ສະບາຍດີ. ໂອ້ ຄົນງາມ ມື້ນີ້ບ່າວເພັດໄດ້ເຈີຄົນງາມເນາະ. ເຮັດຫຍັງ? ຫຼິ້ນໂທລະສັບ. ຫຼິ້ນໂທລະສັບເນາະ. ແມ່ນ. ມີແຟນແລ້ວບໍ່? ບໍ່ມີ. ບໍ່ມີ. ແທ້ບໍ່? ແທ້. 100% ເນາະ. ໂດຍ. ໂອ້ ຄັນມີຜູ້ບ່າວໄປຫຼິ້ນໃຫ້ໄປບໍ່? ໃຫ້. ໂອ້ ທຸກຄົນ ສາວນຽງວ່າໂສດແທ້ເນາະ. ສາວນຽງບອກວ່າຖ້າມີຜູ້ບ່າວຢາກໄປຫຼິ້ນໄປໄດ້ເນາະ. ຖ້າໄປ ຖ້າມີຜູ້ບ່າວລາວຫຼືຜູ້ບ່າວໄທໄປໄດ້ເນາະ. ໄປໄດ້. ບໍ່ຕິແລ້ວເນາະ. ແມ່ນ. ຄົນເຖົ້າກໍໄປໄດ້ເນາະ. ໄປໄດ້. ໂອ້ ນີ້ກໍເປັນເຮືອນຊານສາວນຽງທຸກຄົນເບິ່ງນີ້. ໂອ້ຍ ຖ້າຝົນຕົກນີ້ກໍຢູ່ໃສລະ? ປຽກໝົດແລ້ວທຸກຄົນ. ນີ້ກໍຈະເປັນສາວສຸກ ນ້ອງຂ້ອຍເອງເນາະ. ສະບາຍດີເດີທຸກຄົນ ຕອນນີ້ເຮົາກໍຢູ່ເຮືອນສາວນຽງເດີ. ອ້າວ ທຸກຄົນ ອານຽງຢູ່ເຮືອນນີ້ເຮັດຫຍັງຢູ່ແຕ່ລະມື້? ເຮັດແກງປາ. ໂອ້ ບໍ່ໄດ້ໄປເຮັດວຽກນຳເຂົາບໍ່? ບໍ່. ໂອ້ ອັນນີ້ກໍຄື ເປັນຫຍັງຄືບໍ່ໄດ້ໄປເຮັດວຽກຢູ່ສະຫວັນເດ້? ໂອ້ ຢາກໄປ. ຢາກໄປເນາະ. ໂອ້ ອັນນີ້ນ້ອງກໍລາວ ກໍເລີຍວ່າຕາມໄປທຸກຄົນ. ແຕ່ ຖ້າມີ FC ຝັ່ງລາວຫຼືຝັ່ງໄທຊິມາຂໍເປັນແຟນໄດ້ບໍ່? ຄຸຍໄດ້. ໄດ້ເນາະ. ໂອ້ ຄຸຍໄດ້ເດີທຸກຄົນເດີ. ສາວນຽງກະຈັ່ງໃດກະຄຸຍໄດ້ເນາະ ຄົນເຖົ້າຄົນໜຸ່ມກະຄຸຍໄດ້ເນາະ ບໍ່ວ່າຈະເປັນຄົນລາວຄົນໄທເນາະ. ແມ່ນ. ໂອ້ ດຽວນີ້ໂສດຈັກເປີເຊັນລະ? 100. 100% ແທ້ທຸກຄົນ. ໂອ້ ເບິ່ງເຮືອນຊານບ້ານຊ່ອງສາວນຽງນີ້ ເບິ່ງ ອັນນີ້ກໍຄືວ່າດັງໄຟນ້ອງລາວເນາະ. ສາວນຽງຊິໄປໃສ? ໄປລ້າງໜ້າ. ໄປລ້າງໜ້າ ໄປນຳໄດ້ບໍ່? ໄປໄດ້. ໂອ້ ລ້າງໜ້າຢູ່ໃສ? ນ້ຳເຊ. ນ້ຳເຊເນາະ. ໂອ້ ເອົາໄປເລີຍ. ຕອນນີ້ບ່າວເພັດຖ່າຍຄລິບກັບນ້ອງສຸກ ແລ້ວກະໄປຖ່າຍຄລິບສາວນຽງໄປລ້າງໜ້າທຸກຄົນ. ຈະເປັນເຊລະນອງ ນ້ຳເຊລະນອງບ້ານເຮົາໄປລ້າງໜ້າສາວນຽງເນາະ. ອັນນີ້ກໍເປັນສາວສຸກເນາະ ເພິ່ນກະເຮັດຊ່ອງຄືກັນເດ້. ບ່າວເພັດກໍໄປເຮັດຊ່ອງກັບສາວສຸກມື້ນີ້ເນາະ. ຕອນນີ້ສາວນຽງກະລົງສີແລ້ວ ຊິລ້າງໜ້າທຸກຄົນ. ອັນນີ້ຈະເປັນເອື້ອຍລ້າງໜ້າທຸກຄົນ. ອັນນີ້ກໍຈະເປັນສາວນຽງ ແລ້ວກໍສາວສຸກ ຖ່າຍຄລິບເນາະ ໄປນຳກັນເດີມື້ນີ້. ບັນຍາກາດຕອນເຊົ້າ ນ້ຳເຊລະນອງ ບ້ານພູສີ ເມືອງນອງ ແຂວງສະຫວັນນະເຂດ ບ້ານເຮົານີ້ທຸກຄົນ. ໂອ້ ເຫັນບໍ່ ທຳມະຊາດບ້ານເຮົາເດ້ທຸກຄົນເນາະ. ອັນນັ້ນກໍເປັນສາວສຸກ ແລ້ວກໍນ້ອງສາວບ່າວເພັດເອງເນາະ. ຕອນນີ້ສາວນຽງກໍຊິໄດ້ລ້າງໜ້າແລ້ວ. ໂອ້ຍ ສະບອກສະບູສາວແນງກະບໍ່ມີແລ້ວທຸກຄົນ ເບິ່ງ ຢາສີຟັນກະສອງອັນແລ້ວ ໂອ້ໂຫ ທຸກຄົນ ຢູ່ບ້ານນອກບ້ານນານີ້ເບິ່ງ ສະບູຝຸ່ນກະເບິດແລ້ວ ເບິດແລ້ວນີ້ ບໍ່ມີເງິນຊື້ແລ້ວ ສາວແນງວ່າເນາະ. ອັນນີ້ກໍຄືວ່າແຄມນ້ຳເຊລະນອງບ້ານເຮົາທຸກຄົນ ມ່ວນຫຼາຍເນາະ ທຳມະຊາດບ້ານເຮົາ. ຕອນເຊົ້າມື້ນີ້ ບ່າວເພັດກໍຊິມາຖ່າຍທຳມະຊາດບ້ານເຮົາ ນ້ຳເຊລະນອງ. ຄັນວ່າໄປຫາກິນກະມີເດ້ ປາກະຫຼາຍຢູ່ນີ້ເນາະ ແລ້ວກະຫອຍແກງກະຫຼາຍທຸກຄົນ ຢູ່ແກງເນາະ. ຕອນນີ້ສາວແນງກະກຳລັງລ້າງໜ້າທຸກຄົນ ກຳລັງຖູແຂ້ວເນາະ. ໂອ້ ທຸກຄົນ ເຂົາກະຂີ່ເຮືອຂ້າມເຊເນາະທຸກຄົນເນາະ ຂ້າມເຊລະນອງບ້ານເຮົາ ເພິ່ນກະໄປເຮັດວຽກເນາະທຸກຄົນເນາະ. ໂອ້ ສຸດຍອດຫຼາຍ. ຕອນນີ້ລ້າງໜ້າແລ້ວບໍ່? ແລ້ວ ແລ້ວແລ້ວເນາະ. ໂອ້ ປາໂທ້ ມັດຜົມເນາະທຸກຄົນເນາະ ເອົາຢາງມັດຜົມ. ຕອນນີ້ກະເພິ່ນກະແກະອອກແລ້ວ ນີ້ ຕອນນີ້ກະໃກ້ຊິແລ້ວແລ້ວ. ເອົາ ສາວແນງ ຕອນນີ້ລ້າງໜ້າແລ້ວເນາະ. ໂອ້ ຕອນນີ້ກະເບິ່ງທຸກຄົນ ສາວລາວກະງາມແບບວ່າທຳມະຊາດເລີຍ ບໍ່ໄດ້ໃສ່ຫຍັງເລີຍເນາະ ມີແຕ່ງາມແບບວ່າທຳມະຊາດເລີຍ. ໂອ້ ງາມກະງາມແທ້ງາມວ່າເດ້ ສາວລາວບ້ານເຮົານີ້ທຸກຄົນ. ເອົາ ຕອນນີ້ສາວແນງກະກຳລັງຊິເມືອບ້ານແລ້ວ ລ້າງໜ້າແລ້ວທຸກຄົນ. ເບິ່ງທາງນີ້ມີແຕ່ຕະພັງຫີນເບິດທຸກຄົນ ຫີນໃຫຍ່ໆນີ້ ໂອ້ຍ ຖ້າໄປຍ່າງໄປຍ່າງມາກະລົ້ມກະອັນຕະລາຍເດ້ທຸກຄົນເນາະ. ມີແຕ່ຕະພັງຫີນທຸກຄົນ. ແຄມນ້ຳເຊນີ້ມີແຕ່ພັງຫີນທຸກຄົນ ຖ້າເຮົາໄປມາກະລົ້ມນີ້ອັນຕະລາຍທີ່ສຸດເລີຍເດ້. ຕອນນີ້ກະເມືອເຮືອນເມືອຊານສາວແນງແລ້ວເນາະ. ສາວແນງຄົນງາມທຸກຄົນ. ສະບາຍດີສາວແນງ. ໂອ້ ມາເຈີກັນແລ້ວເນາະ ແຕ່ງຕົວສວຍດີເນາະ ງາມດີເນາະທຸກຄົນ. ອັນນີ້ກໍຈະເປັນເຮືອນສາວແນງເດີ ບ່າວເພັດກະມາຢ້ຽມມາຢາມ ຖ່າຍຄລິບຄັ້ງແລກເລີຍເນາະ ສາວແນງທຸກຄົນ. ບ່າວເພັດກະຕັ້ງແຕ່ເປີດຊ່ອງນີ້ ຫາກະເຫັນສາວແນງຄັ້ງແລກ ກະຖ່າຍເລີຍເນາະ. ຕອນນີ້ສາວແນງຊິເຮັດຫຍັງ? ກິນເຂົ້າ ກິນເຂົ້າ. ໂອ້ ທຸກຄົນ ສາວແນງກິນເຂົ້າເດີ. ເບິ່ງອາຫານສາວແນງກິນທຸກຄົນ. ກິນຫຍັງ? ກິນເຂົ້າກັບຖົ່ວແຮ່ ໝາກຖົ່ວແຮ່ເນາະ. ໂອ້ ສາວແນງທຸກຄົນ ຍັງງາມຄືເກົ່າເນາະ. ມີແຟນແລ້ວບໍ່? ບໍ່ມີ ບໍ່ມີຄືເກົ່າ. ໂອ້ ມື້ນີ້ສາວແນງກໍແຕ່ງຕົວແບບວ່າງາມເກີນເດ້ທຸກຄົນເນາະ. ສາວລາວເຜົ່າມັງກອງທຸກຄົນ ບ້ານພູສີມະນອງ ແຂວງສະຫວັນນະເຂດບ້ານເຮົາ. ກິນເຂົ້າແບບວ່າອາຫານແບບນີ້ແຫຼະ. ໂອ້ໂຫ ເບິ່ງນີ້ທຸກຄົນ ແບບວ່າອາຫານໝາກຖົ່ວແຮ່. ອາຫານຫຍັງເຈົ້າກິນນະ? ຄືວ່າມື້ນີ້ສາວແນງມີຄົນລົມແລ້ວບໍ່? ບໍ່ມີ ບໍ່ມີຄືເກົ່າເນາະ. ແມ່ນ ໂອ້ ຈັກເປີເຊັນລະ? 200 200% ເລີຍທຸກຄົນ. ໂອ້ ແຕ່ງຕົວດີງາມກໍຍັງບໍ່ມີເນາະ. ແມ່ນ ໂອ້ ທຸກຄົນ ເປັນບ່າວລາວບ່າວໄທກະຫຼິ້ນນຳເນາະ ຄຸຍໄດ້ເນາະ. ຄຸຍໄດ້ ຄຸຍໄດ້ທຸກຄົນ. ປົກກະຕິເຖົ້າໜຸ່ມກໍຄຸຍໄດ້ເນາະ. ແມ່ນ ໂອ້ ສະເປັກສາວແນງນີ້ມັກແບບໃດ? ອາຍຸ 30 ອາຍຸ 30. ໂອ້ ເປັນຫຍັງຄືເອົາອາຍຸ 30? ເພາະບໍ່ຫຼາຍໃຈ ບໍ່ຫຼາຍ ບໍ່ຫຼາຍໃຈເນາະທຸກຄົນ. ໂອ້ ທຸກຄົນເອີຍ ເອົາ ສາວນຽງກໍຢາກໄດ້ອາຍຸບ່າວ 30 ເດີ ເພາະວ່າເພິ່ນກໍຢາກໄດ້ຜູ້ບ່າວບໍ່ຫຼາຍໃຈເນາະ. ໜຶ່ງມາກໍຢາກໄດ້ລ້ຽງສາວນຽງເນາະ ລ້ຽງໄດ້ເນາະ. ຢາກໄດ້ຜູ້ໃດມີເງິນຫຼາຍໆເດີທຸກຄົນເດີ ສາວນຽງກໍທຸກຄົນຍາກແຫຼະ. ຄືວ່າ ບໍ່ກ່ຽວຄົນຫຼໍ່ຄົນລວຍ ບໍ່ກ່ຽວຄົນຫຼໍ່ຄົນລວຍເນາະ ສາວນຽງເນາະ. ແມ່ນ. ເອີ ແຕ່ເຂົາຈິງໃຈ ສາວນຽງກໍຢາກໄດ້ແຕ່ຜູ້ບ່າວ 30 ຈິງໃຈເນາະ ກໍພໍແລ້ວເນາະ. ອັນນີ້ກໍເປັນນ້ອງສາວນຽງເດີທຸກຄົນເດີ. ເບິ່ງນີ້ ແຕ່ລະມື້ສາວນຽງກິນມີແຕ່ໝາກແຮນີ້ ກິນກັບແຈ່ວ ແລ້ວກໍເຂົ້າກັບນ້ອງ ສາວເຂົ້າເອງເນາະ. ອາຫານກິນມີແຕ່ສ່ຳນີ້ເນາະນ້ອງເນາະ. ແມ່ນ. ໂອ້ ທຸກຄົນເອີຍ ເຮັດແນວໃດເນາະ. ຢູ່ເຮືອນສາວນຽງມີຈັກຄົນ? ຫ້າຄົນ. ຫ້າຄົນເນາະ ຜູ້ຊາຍເດ? ສອງຄົນ. ສອງຄົນ ໂອ້ ຜູ້ຍິງສາມເນາະ. ແມ່ນ. ເບິ່ງທຸກຄົນ ຄືວ່າສາວນຽງນີ້ເປັນລູກສາວຫຼ້າບໍ່ ຫຼືວ່າສາວກາງ ສາວກົກ? ສາວກາງ. ສາວກາງ ທຸກຄົນ ໜ້າຮັກເດ້ເນາະ. ບ່າວຝາກໄທຝາກລາວກໍສາມາດທັກທາຍຄຸຍໄດ້ເນາະ. ສາວນຽງກໍເປັນຄົນໂສດ 100% ເພິ່ນວ່າຢາກໄດ້ອາຍຸ 30 ພຸ້ນໃດເນາະ. ບ່າວແບບວ່າໄວລຸ້ນກໍ 15 16 ເພິ່ນວ່າຫຼາຍໃຈພຸ້ນເນາະ. ເພິ່ນກໍເປັນເດັກນ້ອຍ ອາຍຸປະມານນີ້ ອາຍຸປະມານເທົ່າໃດສາວນຽງ? 14. 14 ປີ ທຸກຄົນ ໜ້າຮັກໃດ໋ ສາວລາວ ເຜົ່າບາງກອງບ້ານເຮົາເນາະ. ອັນນີ້ຄືວ່າບໍ່ໄດ້ໃສ່ຫຍັງເນາະ ມີແຕ່ງາມທຳມະຊາດເລີຍທຸກຄົນ. ມັກກະແມ່ນໄດ້ເດີ. ເອົາ ສະບາຍດີ FC ທຸກຄົນ ຕອນນີ້ບ່າວເພັດກະຊິມາກິນໝາກຖົ່ວແຮ່ກັບສາວນຽງ ກິນເຂົ້າ ເບິ່ງກະເປັນຕາແຊບເດ້. ເຫັນບໍ່ມີອາຫານກິນກະໄດ້ ເບິ່ງກິນແຕ່ໝາກຖົ່ວແຮ່ນີ້ທຸກຄົນ ແລ້ວກະແຈ່ວນີ້ຄັກ. ປາໂທ້ ຄົກບັກໃຫຍ່ໆ ສາກບໍ່ມີເລີຍເນາະ ເຂົ້າຕຳນີ້ສາກເອົາ ອັນນີ້ແຫຼະທຸກຄົນ ຍາວໆ ນີ້ເບິ່ງ ມັນຊິເປັນຄົກໃຫຍ່. ມາ ບ່າວເພັດຊິກິນໝາກຖົ່ວແຮ່ເດີທຸກຄົນເດີ. ນີ້ເພິ່ນກະກິນເຂົ້າກິນນ້ຳແລ້ວ ເບິ່ງ ກຳລັງຊິກິນນ້ຳແລ້ວທຸກຄົນ. ຖ່າຍຮູບ ແນວໃດ ອີ່ມແລ້ວບໍ່? ອີ່ມແລ້ວ. ອີ່ມແລ້ວ ໂອ້ຍ ກິນອາຫານໝາກຖົ່ວແຮ່ກະແຊບຄືກັນເນາະ. ມັນຈະກິນນັ່ງແບບນີ້ເດ້ທຸກຄົນ ນັ່ງດີໆບໍ່ໄດ້ເນາະ. ເຮັດແນວໃດເນາະ? ກົດບໍ່ໄດ້ ກົດບໍ່ໄດ້ ສາວນຽງວ່າກົດບໍ່ໄດ້ທຸກຄົນ. ຕ້ອງນັ່ງແບບນີ້ແຫຼະຄັກ ເພິ່ນວ່າເນາະ. ນີ້ເພິ່ນກະກິນເຂົ້າກິນນ້ຳແລ້ວ ເບິ່ງ ກຳລັງຊິກິນນ້ຳແລ້ວທຸກຄົນ. ຖ່າຍຮູບ ແນວໃດ ອີ່ມແລ້ວບໍ່? ອີ່ມແລ້ວ. ອີ່ມແລ້ວ ໂອ້ຍ ກິນອາຫານໝາກຖົ່ວແຮ່ກະແຊບຄືກັນເນາະ. ເອົາ ກິນເຂົ້າກິນນ້ຳ ເຂົ້າກິນນ້ຳແລ້ວເນາະ ສາວນຽງເນາະ. ແມ່ນ. ເອົາ ບ່າວເພັດກະບໍ່ມີຫຍັງເນາະ ສາວນຽງເນາະ. ບ່າວເພັດກະຂອບໃຈສາວນຽງເນາະ ທີ່ໃຫ້ຖ່າຍຄລິບ. ມື້ນີ້ບ່າວເພັດກະຊິໃຫ້ເລັກໆນ້ອຍໆ 10,000 ກີບເນາະ ສາວນຽງ ຊື້ຂະໜົມ. ຂອບໃຈເດີ. ໂດຍ ຂອບໃຈນຳກັນເນາະ. ເອົາ ບ່າວເພັດກະຂໍປິດຄລິບກ່ອນທຸກຄົນ ຊິຖ່າຍຄລິບສາວນຽງຊິຈົບປະມານນີ້ແຫຼະ. ເຈີກັນຄລິບໜ້າເດີ ບາຍບາຍ. ຢ່າລືມກົດໄລ ກົດແຊ ກົດຕິດຕາມເນາະ. ທຸກຄົນ ບ່າວເພັດກະໄດ້ຖ່າຍຄລິບເຮືອນຊານບ້ານຊ່ອງອານຽງ ແລ້ວກະຖ່າຍຄລິບ ສຳລັບເພັດ ຝາກກົດໄລ ກົດແຊ ກົດຕິດຕາມຊ່ອງບ່າວເພັດ ຄລິບຕອນຕໍ່ໄປເນາະ. ຄລິບນີ້ຈົບປະມານນີ້ກ່ອນ ບາຍບາຍ ເຈີກັນໃໝ່ຄລິບໜ້າທຸກຄົນ.